ມາ ທຸກຄົນ ມື້ນີ້ມາຮຽນຮູ້ກ່ຽວກັບຟັງຊັນ input ໃນ Python ວ່າມັນແມ່ນຫຍັງ. ເຮົາຈະມາຮຽນຮູ້ຈາກວິທີການຮັບຂໍ້ມູນເພື່ອເຂົ້າໃຈງ່າຍໆ. ກ່ອນທີ່ເຂົ້າໃຈ, ເຮົາຕ້ອງຮູ້ວ່າ input ແມ່ນຫຍັງ. Input ແມ່ນຟັງຊັນທີ່ຢູ່ໃນ Python ເປັນຟັງຊັນພື້ນຖານ ເພື່ອຮັບຂໍ້ມູນຈາກຜູ້ໃຊ້ໃນຂະນະທີ່ໂປຣແກຣມກຳລັງເຮັດວຽກຢູ່. ສ່ວນຫຼາຍແລ້ວເພິ່ນຈະເອົາໄປໃຊ້ໃນການເກັບຂໍ້ມູນ ຢ່າງເຊັ່ນວ່າລາຍຊື່, ສະຖິຕິ, ວັນເດືອນປີເກີດ ເປັນຂໍ້ມູນເບື້ອງຕົ້ນ. ອັນນີ້ເປັນສິ່ງທີ່ພື້ນຖານ ແລະ ມັນກໍຈະຢຸດເພື່ອຊົ່ວຄາວ ແລ້ວສົ່ງຄ່າກັບມາໃຫ້ເປັນ string ໝາຍຄວາມວ່າເຮົາຈະປ້ອນເປັນຕົວເລກກໍຄືກັນ ປ້ອນເປັນຕົວນັ້ນ. ແຕ່ໃນທີ່ນີ້ມັນຄ້າຍໆເຮົາກ່ຽວກັບເຮົາໃຊ້ໂປຣແກຣມ Python ໃນລັກສະນະ interactive. ມາ ເຮົາຈະມາອະທິບາຍໃນພາກປະຕິບັດໃຫ້ທຸກຄົນເບິ່ງນຳກັນ. ໂອເຄ ທຸກຄົນ ເຮົາເຂົ້າມາເປີດ Python IDLE ແລ້ວມາກົດ New ແລ້ວເຮົາມາທົດລອງເບິ່ງ. ຢ່າງເຊັ່ນວ່າເຮົາປ້ອນຄຳວ່າ name ຊື່ວ່າແນວໃດ, ເຮົາພິມໃສ່ວ່າຊື່ວ່າແນວໃດ, year ອາຍຸເທົ່າໃດ, ເຮົາຈະກົດ Save ແລ້ວປິ່ນ F5 ຈະຖາມວ່າຊື່ແນວໃດ, ເຮົາຈະໃສ່ວ່າຄຳພອນ, ອາຍຸເທົ່າໃດ, 45. ນີ້ເປັນການຕອບໂຕ້ລະຫວ່າງໂປຣແກຣມ ແລະ ຜູ້ໃຊ້ງານ ເປັນ interactive ພິມໄປຕອບກັບມາ, ພິມໄປຕອບກັບມາທັນທີ. ບັດນີ້ເຮົາກັບມາພິສູດຄຳເວົ້າທີ່ວ່າມັນຈະຢຸດໃຫ້ໃຊ້ງານພິມຊົ່ວຄາວ, ເຮົາສຳເລັດແລ້ວ, ແຕ່ສົ່ງກັບມາໃຫ້ເປັນຄ່າ string. String ໝາຍເຖິງວ່າຂໍ້ຄວາມ. ໃນທີ່ນີ້ເຮົາຈະມາພິສູດຄືນ ຍັງໃຊ້ຄຳວ່າ type ທີ່ເຮົາເຄີຍຮຽນໃນຜ່ານມາ. ເຮົາມາລອງນຳກັນ. ເຮົາຄຳວ່າ print type name print age year ເຮົາມາກົດ Save Ctrl F5 ຊື່ວ່າແນວໃດ? ພາວັນ. ອາຍຸເທົ່າໃດ? 40. ຂໍ້ມູນທີ່ເຮົາ ພາວັນ ຄວາມຈິງຖືກແລ້ວເນາະ ເປັນ string ນັ້ນກໍຄືຂໍ້ຄວາມ. ອາຍຸເທົ່າໃດ? 40 class string ແຕ່ໃນໂປຣແກຣມ Python ຈະແຈ້ງອອກມາວ່າເປັນ string. ອັນນີ້ແມ່ນລັກສະນະ ແລະ ຈຸດພິເສດຂອງໂປຣແກຣມ Python. ສະຫຼຸບແບບສັ້ນໆ input ແມ່ນເຮົາເອົາໄວ້ໃຊ້ປ້ອນຂໍ້ມູນເຂົ້າໄປໃນໂປຣແກຣມ ແລະ ໂປຣແກຣມຈຶ່ງສາມາດດຶງຂໍ້ມູນໄປໃຊ້ໃນການຄຳນວນ ຫຼື ສະແດງຜົນ. ສ່ວນໃຫຍ່ແລ້ວເຂົາເອົາໄວ້ເກັບຂໍ້ມູນ ຢ່າງເຊັ່ນວ່າເຮົາເຂົ້າໄປ user ພິມໃຫ້ພິມຊື່ ແລ້ວກໍ save ເປັນ auto ເປັນຖານຂໍ້ມູນໃນອະນາຄົດ. ນີ້ກໍຄືກ່ຽວກັບການໃຊ້ຄຳສັ່ງຟັງຊັນ input ໃນ Python ເບື້ອງຕົ້ນ. ຂອບໃຈສຳລັບການຮັບຊົມ. ລາກ່ອນ.